ະບາຍດີ ສະຫວັດດີຄ່ະ. ມື້ນີ້ເນາະ ເຈນກໍອອກມາທົ່ງໄຮ່ທົ່ງນາ. ມື້ນີ້ຊິພາກັນໄປຫາຂຽດ ແລ້ວກະໄປແຍ່ໄຂ່ມົດແດງມາກ້ອຍກິນຕອນທ່ຽງເດີ. ມື້ນີ້ເຈນມາກັບພໍ່ແມ່ ແລ້ວກະອາວັນ ແລ້ວກະປິບປີ້ ແລ້ວກະຫຼານອີກສອງຄົນ ຊິພາກັນລົງຫ້ວຍ. ອັນທົ່ງໄຮ່ທົ່ງນາຍາມແລ້ງກໍຈະແບບ ມັນກໍຊິແບບບໍ່ຂຽວປານໃດ ມັນກໍຊິແຫ້ງໆແດ່ຈັກໜ້ອຍ ແຕ່ວ່າມັນກໍຈະອຸດົມສົມບູນດ້ວຍອັນອາຫານຕາມລະດູການ ກໍຈະມີພວກຂຽດ ແລ້ວກະໜໍ່ໄມ້ ແມ່ນຫຍັງແດ່ເກາະ ອັນກະປູ ກະປູກໍຫຼາຍໆໄດ໋. ຍາມມື້ແລງຊິພາມາຂຸດກະປູຢູ່ທົ່ງໄຮ່ທົ່ງນານີ້ ນີ້. ຕອນຍາມອັນເຂົາເຈົ້າອັນດຳນານະ ມັນກະຊິຂຽວເບິດບ່ອນນີ້ນະ ແຕ່ວ່າຍາມແລ້ງມັນກະຊິ ຕໍເຟືອງກະຊິແຫ້ງ ກະຊິເປັນອີກບັນຍາກາດໜຶ່ງຍາມແລ້ງ. ບັນຍາກາດທົ່ງໄຮ່ທົ່ງນາຢູ່ປະເທດລາວກໍຈະເປັນປະມານນີ້ ເພາະວ່າເຈນກໍມາຮອດລາວແລ້ວກະແບບເຫິງໆອອກມານາເທື່ອໜຶ່ງ ເພາະວ່າຍາມຮ້ອນ ທີ່ຈິງມັນກໍບໍ່ໄດ້ຮ້ອນປານໃດ ແຕ່ມັນເປັນຍາມໜາວ ຍາມໜາວຂາກໍແຕກ ປາກກໍແຕກ. ມື້ນີ້ຊິພາໄປແຍ່ໄຂ່ມົດແດງພ້ອມ ແຍ່ໄຂ່ມົດແດງ. ນີ້ ຜັກຂີ້ເຫຼັກກໍມີ ກຳລັງປົ່ງຍອດ. ນີ້ ນີ້ ເກັບຜັກຂີ້ເຫຼັກໄປອ່ອມໃສ່ໄຂ່ມົດແດງກໍໄດ້ ແລ້ວກໍໄປແກງໃສ່ໜັງ. ພຸ້ນ ໝາກຕານ ໝາກຕານ ເອົາເມືອອັນແກງ ຫຼືກໍເອົາເມືອຕົ້ມກິນກໍໄດ້. ມີຫຼາຍຢ່າງຫຼາຍແນວ. ມື້ນີ້ງົວກໍມາຫາກິນຫຍ້າ ແຕ່ວ່າມັນກໍຊິມີແບບຫຍ້ານ້ອຍໆຫັ້ນນະ ເພາະວ່າມັນເຟືອງແຫ້ງເບິດແຫຼະ ຫາກິນເຟືອງ. ດອກໝາກມ່ວງນະດົກໆ ປີນີ້ນະ ພຸ້ນນະ ຕົ້ນໃດກໍເບິ່ງແດ່ ມີທັງໝາກມ່ວງປ່າກໍມີໄດ໋ຢູ່ພຸ້ນ. ໝາກມ່ວງປ່າຕົ້ນນັ້ນມີຕົ້ນໜຶ່ງ ຕົ້ນໃຫຍ່ ແຕ່ວ່າມັນສູງແຮງ. ປີນີ້ດອກໝາກມ່ວງດົກແຮງ ດົກແທ້ດົກວ່າ ບໍ່ຮູ້ວ່າໝາກມັນຊິເປັນແບບ ມັນຊິເປັນຫຼາຍຄືຈັ່ງດອກມັນບໍ່ຫັ້ນນະ. ມື້ນີ້ພາກັນອອກມາກິນເຂົ້າຢູ່ທົ່ງໄຮ່ທົ່ງນາ ບັນຍາກາດຍາມແລງໆ. ອາກາດຍາມແລ້ງ ວິຖີຊີວິດຢູ່ລາວກໍຈະເປັນປະມານນີ້ແຫຼະ. ຕອນທີ່ເຈນຍັງນ້ອຍໆກໍນີ້ແຫຼະ ກໍຊິຢູ່ຕາມທົ່ງໄຮ່ທົ່ງນາ ບັນຍາກາດແບບນີ້ ບັນຍາກາດທີ່ແບບຄຸ້ນເຄີຍ. ໄປຢູ່ໃນເມືອງ ຢູ່ໃນກຸງເທບກໍຈະອີກແບບໜຶ່ງ ໄປຫ້າງ ໄປຍ່າງຫ້າງຍ່າງອັນນັ້ນ ມາລາວກໍມາຍ່າງໄຮ່ນາ ມາຢູ່ຕາມໄຮ່ຕາມນາ ກໍອີກແບບໜຶ່ງ ມີຄວາມສຸກຄົນລະແບບ. ຜູ້ ອີ່ແມ່ກຳລັງອັນຍ່າງລົງໄປຫ້ວຍ. ທາງພຸ້ນນະມັນຈະເປັນຫ້ວຍ ເປັນນ້ຳ ມັນຈະເປັນຮ່ອງນ້ຳຂຶ້ນມາ. ດຽວຊິພາໄປເບິ່ງ. ນີ້ ມາຮອດຫ້ວຍແລ້ວ. ນີ້ ທາງລຸ່ມນີ້ຈະເປັນຫ້ວຍ ຈະເປັນຫ້ວຍ ອັນບ່ອນທີ່ແບບວ່າ ອັນເປັນຫ້ວຍຜ່ານນາ ກໍຫ້ວຍໃຫຍ່ເຕີບ. ຕອນນີ້ນ້ຳບົກແລ້ວ ເພາະວ່າເປັນຍາມແລ້ງ ຍາມຝົນນ້ຳກໍເຕັມ. ຊິພາກັນລົງຫ້ວຍໄປຂົວຂຽດຊາຍເດີ. ຕອນນີ້ແມ່ກຳລັງຂົວຂຽດຊາຍຢູ່ແຄມຫ້ວຍ. ອຸ້ຍ ແນວນັ້ນແມ່. ໄປຫາຂຽດຊາຍນະອີ່ແມ່. ຍັງບໍ່ທັນໄດ້ມີໄຂ່ ມັນມີແຕ່ແມ່ ເພາະວ່າຮັງໂຕນີ້ຍັງນ້ອຍ. ປະ ໂອ້ຍ ໄຂ່ມົດແດງພຸ້ນ ຢູ່ເທິງພຸ້ນ ພຸ້ນ. ກຳລັງຊິມາບັກເອົາໄຂ່ມົດ ເອົາອັນນັ້ນ ມົດແດງ. ນີ້ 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 ແມ່ເອົາໄປ ມັນຍັງບໍ່ທັນໄຂ່ບໍ? ສະມາຊິກເຮົາ. ມົດແດງກັບ ມັນກັບບໍ່ຮູ້ວ່າມັນຊິເຮັດຮັງໃສ່ບ່ອນໃດຫັ້ນນະ ມັນກໍເລີຍອັນອຶດດຽວນີ້ນະ. ໄປ ແຕ່ວ່າໄປເບິ່ງນຳກັນວ່າຊິໄດ້ພໍອັນ ພໍກ້ອຍບໍ່. ເຈົ້າມານາຈະໄດ້ຫຍັງຫັ້ນນະ? ກົກຜັກສະໝິ. ແມ່ເຈົ້າເອົາ ແມ່ເຈົ້າໃຫ້ເອົາມາປູກຫວາ? ຂຸດເອົາໃນຫ້ວຍ. ຕອນນີ້ອັນຫຼານນ້ອຍພາມາຂຸດກະປູ. ຫູກົບວ່າຊັ້ນ. ກົບອີ່ຫຼີບໍ່ຫຳ? ອຸ້ຍ ອັນນີ້ນະ ມັນເປັນອັນນັ້ນນະ ເປັນດິນອັນນັ້ນ ເປັນດິນອັນນັ້ນ. ອຸ້ຍ ຫຳ ເຈົ້າວ່າແມ່ນບໍ່ຈັກ. ກົບບໍ່ເຟດ? ກົບແທ້ບໍ່? ຜູ້ສຳຫຼວດເດ້ນີ້ ຜູ້ສຳຫຼວດ ເອົາໄມ້ແຫຍ່ລົງວ່າມີນ້ຳວ່າຊັ້ນ. ມັນເປັນເຖືອງບໍ່? ແມ່ນບໍ່? ສະຫຼຸບຜົນງານຂອງມື້ນີ້ກໍຄື ບໍ່ໄດ້ກົບຈັກໂຕເລີຍ.